ະບາຍດີ, ຂໍຕ້ອນຮັບທ່ານເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ, ເປັນລາຍການທີ່ນຳສະເໜີເລື່ອງລາວກ່ຽວກັບວິຖີຊີວິດຂອງປະຊາຊົນລາວບັນດາເຜົ່າ ແລະ ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມນັ້ນໄປຮູ້ຈັກກັບວິຖີຊີວິດວັດທະນະທຳຊົນເຜົ່າພູນ້ອຍ ຢູ່ທີ່ແຂວງຜົ້ງສາລີ ແລະ ຊົນເຜົ່າພູນ້ອຍກໍເປັນຊົນເຜົ່າໜຶ່ງທີ່ນອນຢູ່ໃນວົງສາຄະນະຍາດແຫ່ງ ສປປ ລາວ ແລະ ຊົນເຜົ່າດັ່ງກ່າວກໍຍັງມີຮີດຄອງປະເພນີວັດທະນະທຳອັນດີງາມຂອງຕົນ. ເຊິ່ງຈະເປັນຄືແນວໃດ ພວກເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ຊົນເຜົ່າພູນ້ອຍແມ່ນຊົນເຜົ່າໜຶ່ງທີ່ນອນໃນວົງສາຄະນະຍາດແຫ່ງຊາດລາວ, ເປັນເຜົ່າທີ່ມີຮີດຄອງປະເພນີ, ຄວາມເຊື່ອຖື ແລະ ວັດທະນະທຳທີ່ເປັນເອກະລັກສະເພາະ, ມີແບບແຜນການທຳມາຫາກິນຕາມຮູບຖານເສດຖະກິດທີ່ຕິດພັນກັບທຳມະຊາດໂດຍກົງ. ແຕ່ເດີມເຂົາເຈົ້າອາໄສເງື່ອນໄຂທຳມະຊາດ, ພູຜາ, ປ່າດົງ, ຫ້ວຍນ້ຳ ເປັນສິ່ງສ້າງຄວາມສະດວກ ແລະ ຄວາມອຸດົມສົມບູນໃຫ້ແກ່ປະຊາຊົນໃນການທຳມາຫາກິນ, ໄດ້ພ້ອມພາກັນຕັ້ງໜ້າສ້າງສາພັດທະນາຊີວິດໃຫ້ມີຢູ່ມີກິນດ້ວຍຄວາມອີ່ມໜຳສຳລານ. ປະຫວັດຄວາມເປັນມາຂອງຊົນເຜົ່າພູນ້ອຍ ໄດ້ມາຕັ້ງຖິ່ນຖານພູມລຳເນົາຢູ່ໃນແຂວງຜົ້ງສາລີມາຕັ້ງແຕ່ສະໄໝໃດນັ້ນ, ອີງຕາມຂໍ້ມູນຂອງນັກຄົ້ນຄວ້າ ແລະ ການບອກເລົ່າຈາກເຖົ້າແກ່ອາວຸໂສຂອງເຜົ່າພູນ້ອຍໃຫ້ຄຳເຫັນວ່າ ໃນເມື່ອກ່ອນເຜົ່າພູນ້ອຍຮຽກກັນວ່າ ເຜົ່າປີຊື່, ຊື່ປັດຈຸບັນແມ່ນເຜົ່າພູນ້ອຍ. ຈາກຊື່ຮຽກປີສຸມາເປັນພູນ້ອຍ. ຄຳວ່າພູນ້ອຍແມ່ນຊື່ຂອງຄົນພາຍນອກເອີ້ນໃຫ້ເຂົາເຈົ້າ, ບໍ່ແມ່ນຊື່ຊົນເຜົ່າທີ່ເຂົາເອີ້ນໃຫ້ເຂົາເຈົ້າເອງ. ບາງເອກະສານກໍໃສ່ຊື່ເຜົ່ານີ້ວ່າ ສິງສິລິ ຕາມຊື່ຂອງຄົນທີ່ເປັນເຈົ້າກົກເຈົ້າເຫຼົ່າຂອງຊົນເຜົ່ານີ້. ສ່ວນຊື່ເອີ້ນທີ່ແທ້ຈິງນັ້ນ ຍັງບໍ່ມີຄຳຕອບທີ່ແນ່ນອນ ແລະ ຍັງຈະໄດ້ສືບຕໍ່ຄົ້ນຄວ້າ. ໃນເມື່ອກ່ອນເຜົ່າພູນ້ອຍມີຖິ່ນຖານເດີມຢູ່ໃນປະເທດມົງໂກລີ, ຕໍ່ມາກໍໄດ້ເຄື່ອນຍ້າຍລົງມາປະເທດຈີນ ຜ່ານເຂດສາຍພູຕິເບດ ເຊິ່ງເປັນເຂດຊາຍແດນຈີນ-ພະມ້າ. ການເຄື່ອນຍ້າຍຂອງຊົນເຜົ່າພູນ້ອຍເຂົ້າສູ່ລາວ ແມ່ນໄດ້ປາກົດມາແຕ່ສະຕະວັດທີ 16 ແລະ ເຂົາເຈົ້າກໍໄດ້ອາໄສຢູ່ບໍລິເວນເມືອງວຽງພູຄາ ແລະ ວຽງສາມໝື່ນໝອນມ້າ ແຂວງຫຼວງນ້ຳທາ ເປັນເວລານານສົມຄວນ, ເຊິ່ງມີຫຼັກຖານຢູ່ວັດບ້ານວຽງ ແຂວງຫຼວງນ້ຳທາ. ແຕ່ສະພາບທາງສັງຄົມບໍ່ເອື້ອອຳນວຍ ຈຶ່ງໄດ້ເຄື່ອນຍ້າຍ ເຊິ່ງແບ່ງເປັນຫຼາຍກຸ່ມ, ແບ່ງອອກເປັນສອງທິດ. ທິດທີໜຶ່ງ ໄປຕາມທາງທິດຕາເວັນອອກສຽງເໜືອ ເຂົ້າໄປທາງເມືອງໄຊ, ເມືອງນາໝໍ້ ແຂວງອຸດົມໄຊ, ຜ່ານເຂດເມືອງບຸນໃຕ້ ໄປເຖິງເມືອງຜົ້ງສາລີ ແລ້ວອາໄສຢູ່ທີ່ນັ້ນຈົນເທົ່າທຸກວັນນີ້. ແລະ ທິດທີສອງ ໄດ້ລົງໄປຕາມທິດຕາເວັນຕົກສຽງໃຕ້ໄປຊຳເໜືອ. ຫຼັງຈາກນັ້ນຈຶ່ງກັບຄືນຫຼວງພະບາງ ແລ້ວເດີນໄປຕາມສາຍນ້ຳອູເຂົ້າສູ່ຜົ້ງສາລີ. ເຊິ່ງເຂົາເຈົ້າເຄື່ອນຍ້າຍຕາມເຊື້ອສາຍ. ເຊື້ອສາຍທຳອິດທີ່ໄປອາໄສຢູ່ເຂດຜົ້ງສາລີນັ້ນ ກໍໄດ້ກາຍເປັນຄົນພື້ນເມືອງທີ່ເກົ່າແກ່ທີ່ສຸດທີ່ອາໄສຢູ່ຕີນພູຟ້າ. ສະນັ້ນ ຊາວຜົ້ງສາລີຈຶ່ງເຊື່ອຖືວ່າ ອົງຍາວບາເປັນຄົນທີ່ມາບຸກເບີກຜົ້ງສາລີຜູ້ທຳອິດ. ຊົນເຜົ່າພູນ້ອຍມີຮີດຄອງປະເພນີ, ຄວາມເຊື່ອຖື ແລະ ວັດທະນະທຳທີ່ເປັນເອກະລັກຂອງຕົນເອງມາແຕ່ບູຮານນະການ. ເຂົາເຈົ້ານັບຖືສາສະໜາພຸດ ໄປຄຽງຄູ່ກັບການເຊື່ອຖືຜີພໍ່, ຜີແມ່, ຜີບັນພະບຸລຸດ, ຜີແມ່ນ້ຳລຳທານ ແລະ ອື່ນໆ. ວັດທະນະທຳ, ບາດຊົງການດຳລົງຊີວິດຂອງຊົນເຜົ່າພູນ້ອຍ. ແຕ່ເດີມການລ້ຽງຊີບຂອງຕົນເອງ ແລະ ຄອບຄົວນັ້ນ ເຂົາເຈົ້າໄດ້ທຳມາຫາກິນດ້ວຍການເຮັດໄຮ່ປູກສາລີ, ປູກຊາ ແລະ ພືດພັນຊະນິດຕ່າງໆ ຢູ່ຕາມເປີ້ນພູ. ນອກຈາກນັ້ນ, ເຂົາເຈົ້າຍັງລ້ຽງໝູ, ເປັດ, ໄກ່, ງົວ, ຄວາຍ ແລະ ເຮັດການຄ້າຂາຍລະຫວ່າງບ້ານກັບບ້ານ. ບາງເທື່ອກໍມີການແລກປ່ຽນສິນຄ້າກັບປະເທດເພື່ອນບ້ານໃກ້ຄຽງ ເຊັ່ນ ຫວຽດນາມ ແລະ ຈີນ. ການຕັ້ງເຮືອນບ່ອນຢູ່ອາໄສຂອງຊົນເຜົ່າພູນ້ອຍສ່ວນຫຼວງຫຼາຍ ມັກຈະຕັ້ງເຮືອນຢູ່ຕາມເຈີ້ຍພູ, ໂນນພູ, ຕີນພູ, ຫ້ວຍຮ່ອງທີ່ໃກ້ກັບຫ້ວຍນ້ຳລຳທານ. ລັກສະນະເຮືອນຂອງຊົນເຜົ່ານີ້ ເຄົ້າເດີມຈະປຸກເປັນເຮືອນຮ້ານ, ຝາແອ້ມດ້ວຍໄມ້ແປ້ນ, ມີກ້ອງຕະລ່າງເປັນສ່ວນຫຼາຍ. ຢູ່ຂ້າງເຮືອນຈະມີຄົກມອງ, ຄົກຕຳເຂົ້າດ້ວຍຕີນ ແລະ ບາງຄອບຄົວກໍມີຄົກທີ່ຕຳເຂົ້າດ້ວຍມື. ໃນເຮືອນຈະຈັດເປັນຫຼາຍຫ້ອງ ຄື ຫ້ອງສຳລັບພໍ່ແມ່, ຫ້ອງສຳລັບລູກຊາຍທີ່ແຕ່ງງານແລ້ວ, ຫ້ອງລູກສາວທີ່ຍັງໂສດ ແລະ ຢູ່ໃກ້ໆກັບຫ້ອງນອນຂອງພໍ່ແມ່ ຈະມີຫ້ອງສຳລັບຕັ້ງຫິ້ງຜີ ທີ່ເປັນບ່ອນສັກກາລະບູຊາຂອງຄົນໃນຄອບຄົວ. ເຮືອນມີສອງປະຕູ. ປະຕູດ້ານໜ້າເຮັດໄວ້ສຳລັບເຂົ້າອອກທຳມະດາ ແລະ ອີກປະຕູໜຶ່ງສຳຮອງຢູ່ດ້ານຫຼັງ ສຳລັບໄວ້ເພື່ອທຳພິທີຮຽກຂວັນ ຫຼື ການທຳພິທີກຳຕ່າງໆ. ປະຕູເຮືອນ ເພິ່ນຈະນຳເອົາຮັງຕໍ່ຮ້າງມາແຂວນໃສ່ ຕາມຄວາມເຊື່ອວ່າ ໂຕຕໍ່ເປັນສິ່ງປ້ອງກັນບໍ່ໃຫ້ຜີຮ້າຍເຂົ້າມາລົບກວນຄົນພາຍໃນເຮືອນ. ມາຮອດປັດຈຸບັນ, ລັກສະນະຂອງເຮືອນກໍມີການປ່ຽນແປງໄປຕາມຍຸກສະໄໝ. ການນຸ່ງຖືຂອງຊົນເຜົ່ານີ້ມີເອກະລັກສະເພາະ ເຊັ່ນ ຜູ້ຊາຍຈະຈົ່ງຜົມຍາວ, ຂອດເປັນເກົ້າ, ຍ້ອມແຂ້ວດຳ, ເອົາແພຝ້າຍດຳທີ່ຍ້ອມດ້ວຍນ້ຳຫ້ອມ ຫຼື ນ້ຳໝໍ້ນິນ ຍາວປະມານ 3 ຫາ 4 ວາ ມັດໃສ່ຫົວ. ນັ້ນ ນັ້ນກໍແມ່ນພາບງາມໆ ທີ່ທາງລາຍການພວກເຮົາໄດ້ນຳມາຝາກມາຕ້ອນກັນໃຫ້ທ່ານຜູ້ຊົມໄດ້ ເບີຫຼັກ 5 ທ້າຝັນ ແຈກ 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 ຄືນກຳໄລໃຫ້ກັບລູກຄ້າ ພຽງແຕ່ໃຊ້ງານຕາມປົກກະຕິ ເພື່ອສະສົມຄະແນນ ແລກຮັບເຄື່ອງລາງວັນ ບໍ່ວ່າຈະເປັນການໂທອອກ, ສົ່ງຂໍ້ຄວາມ SMS, ການໃຊ້ IR ແລະ ຫຼິ້ນອິນເຕີເນັດທາງມືຖື. ສະສົມຄະແນນໄດ້ສະເພາະເບີມືຖືແບບເຕີມເງິນ M-Phone, Alo ແລະ Alo University ເທົ່ານັ້ນ. ສະສົມຕັ້ງແຕ່ວັນນີ້ຈົນຮອດວັນທີ 30 ພະຈິກ ປີ 2011. ຍິ່ງໃຊ້ຫຼາຍ ຍິ່ງໄດ້ຄະແນນສະສົມຫຼາຍ. ກວດສອບຄະແນນ ກົດດາວ 123 ສີ່ຫຼ່ຽມ ແລ້ວໂທອອກ. ທ່ານສາມາດແລກຮັບເຄື່ອງລາງວັນໄດ້ທີ່ສູນບໍລິການລູກຄ້າລາວໂທລະຄົມທຸກສາຂາທົ່ວປະເທດ. ສອບຖາມຂໍ້ມູນໄດ້ທີ່ Contact Center 101 ຕະຫຼອດ 24 ຊົ່ວໂມງ. ເບີຫຼັກ 5 ທ້າຝັນ ໃຊ້ຫຼາຍ ໄດ້ຫຼາຍ. Use more, get more. ສົດຊື່ນ ສົດໃສ ສະອາດ ດີຕໍ່ສຸຂະພາບ. ມອບຄວາມສຸກ ສົດຊື່ນ ໃສ ສະອາດ ດ້ວຍນ້ຳດື່ມວີວາ. ອີ່ຫຍັງຕິດຢູ່ຜົມເອື້ອຍ? ເອົາອອກໃຫ້ເອື້ອຍແດ່. ນ້ຳດື່ມວີວາ ໃສ ສະອາດ ດີຕໍ່ສຸຂະພາບ. ນ້ຳດື່ມມາດຕະຖານສາກົນ ຈາກເປັບຊີລາວ. ຂໍຕ້ອນຮັບບັນດາທ່ານເຂົ້າສູ່ໂຮງແຮມດອນຈັນພາເລດ, ໂຮງແຮມທີ່ໄດ້ມາດຕະຖານສາກົນໃນລະດັບ 5 ດາວ. ທ່ານຈະສຳຜັດກັບຫ້ອງນອນທີ່ທັນສະໄໝ. ທາງໂຮງແຮມຍັງມີຫ້ອງປະຊຸມໃຫຍ່ສຳລັບຈັດງານຕ່າງໆ, ຫ້ອງສຳມະນາ ແລະ ຫ້ອງສົນທິສັນຍາ. ມີຫ້ອງອາຫານຈີນ, ຫ້ອງອາຫານບຸບເຟ, ມີສະລອຍນ້ຳຂະໜາດໃຫຍ່, ພ້ອມສູນອອກກຳລັງກາຍ ແລະ ສະປາ. ພ້ອມນີ້ທາງໂຮງແຮມຍັງມີຫ້ອງເຕັ້ນລຳທີ່ທັນສະໄໝ, ຫ້ອງຄາຣາໂອເກະ, ພາຍໃນມີຫ້ອງຮັບແຂກ, ຍັງມີບ່ອນດື່ມກາເຟ, ດື່ມນ້ຳຊາ ແລະ ບໍລິການດ້ານອິນເຕີເນັດ, ມີຫ້ອງວາງສະແດງເຄື່ອງທີ່ລະນຶກ, ດ້ານນອກມີເດີ່ນຈອດລົດທີ່ກວ້າງຂວາງ. ທ່ານຈະປະທັບໃຈກັບວິວທິວທັດຂອງຕົວເມືອງນະຄອນຫຼວງວຽງຈັນ ແລະ ທິວທັດສາຍນ້ຳຂອງຍາມແລງ. ໂຮງແຮມດອນຈັນພາເລດ ຍິນດີຮັບໃຊ້ກັບການເຂົ້າໃຊ້ບໍລິການຂອງແຂກທີ່ມາຢ້ຽມຢາມ ດ້ວຍຮອຍຍິ້ມທີ່ມີສະເໜ່ແຫ່ງແດນຈຳປາ. ໂຮງແຮມດອນຈັນພາເລດ ຕັ້ງຢູ່ແຄມນ້ຳຂອງ ບ້ານພິຍະວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທລະສັບ 021 244 288 ແຟັກ 021 244 111 ເຖິງ 2 ຫຼືທ່ານສາມາດຄລິກເຂົ້າໄປເບິ່ງທີ່ເວັບໄຊ www.donchanpalacelao.pdr.com. ທ່ານຈະບໍ່ຫຼົງລືມເມື່ອທ່ານເຂົ້າມາໃຊ້ບໍລິການທີ່ໂຮງແຮມດອນຈັນພາເລດ. ວ້າວ! ໝົດທຸກຄົນມີຄວາມຝັນ. ຫຼາຍຄົນເວລາຕື່ນຂຶ້ນມາ ຄວາມຝັນນັ້ນກໍຫາຍໄປ. ແຕ່ບາງຄົນ ຄວາມຝັນນັ້ນຍັງຄົງຢູ່ກັບເຂົາເຈົ້າຕະຫຼອດເວລາ ແລະ ໃນຄວາມເປັນຈິງ ມັນຂຶ້ນກັບວ່າ ທ່ານຈະເຮັດໃຫ້ຄວາມຝັນນັ້ນເປັນຈິງໄດ້ຫຼືບໍ່? ໄດ້ຫຼືບໍ່? ໄດ້ຫຼືບໍ່? ທ່ານອາດຝັນຢາກໄດ້ບ້ານຫຼັງໃຫຍ່ໆ ງາມໆ ໃຫ້ຄອບຄົວ. ຝັນຢາກໃຫ້ລູກໄດ້ຮັບການສຶກສາທີ່ດີ ແລະ ຝັນຢາກມີທຸລະກິດເປັນຂອງຕົວເອງ ຫຼື ມີຄວາມສຸກສະບາຍໃນຍາມເຖົ້າແກ່. ຄວາມສຸກແມ່ນສິ່ງທີ່ໝົດທຸກຄົນສະແຫວງຫາ. ທ່ານມີຄວາມຝັນ, ພວກເຮົາມີຄຳຕອບ. ປະກັນຊີວິດຂອງບໍລິສັດປະກັນໄພແຫ່ງປະເທດລາວ. ຮຽນຮູ້ຄຸນຄ່າຂອງເຄື່ອງປະດັບ, ການອອກແບບທີ່ລ້ຳສະໄໝ ກັບການບໍລິການທີ່ມາດ້ວຍໃຈ. ຮ້ານຂາຍຄຳທີ່ໄດ້ຮັບຄວາມໄວ້ວາງໃຈຂອງຄົນທົ່ວປະເທດ ກັບຮ້ານຄຳພູວົງ. ທ້າພິສູດກັບທຸກຈິນຕະນາການຂອງລູກຄ້າ ທີ່ທາງຮ້ານສ້າງໃຫ້ເປັນຈິງ ດ້ວຍເຄື່ອງມືທີ່ທັນສະໄໝ. ຮ້ານຄຳພູວົງຈັດຈຳໜ່າຍຄຳ 100% ຮູບແບບທັນສະໄໝ. ເປັນເອກະລັກຂອງຮ້ານ. ຮ້ານຍັງໄດ້ອອກແບບເຄື່ອງປະດັບຕາມສະໄຕຂອງລູກຄ້າ. ທ່ານສາມາດເຂົ້າມາໃຊ້ບໍລິການກັບພວກເຮົາໄດ້ທີ່ ຮ້ານຄຳພູວົງ ຕະຫຼາດເຊົ້າຊັ້ນ 2 ໂທ 021 213 546. ຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ຖ້າທ່ານຕ້ອງການເຫຼັກດີທີ່ມີຄຸນນະພາບ, ໄດ້ມາດຕະຖານ, ເຂົ້າໃຊ້ໃນວຽກງານຂອງທ່ານ, ມາຫາພວກເຮົາໄດ້ເລີຍທີ່ໂຮງງານຄຳຮຸ່ງໄຊຈະເລີນ ອຸດສາຫະກຳເຫຼັກ ຈຳກັດຜູ້ດຽວ. ເຊິ່ງພວກເຮົາມີເຫຼັກຫຼາຍຊະນິດ, ຫຼາຍຮູບແບບ ເຊັ່ນ ເຫຼັກກ່ອງ, ເຫຼັກສາກ, ເຫຼັກແປັບ, ເຫຼັກໂຕຢູ ແລະ ເຫຼັກໂຕເຊ ທຸກຂະໜາດ ຮັບໃຊ້ໃນວຽກງານຂອງທ່ານ. ຈາກຂັ້ນຕອນການຜະລິດດ້ວຍເຕັກນິກວິທະຍາສາດທີ່ທັນສະໄໝ, ພວກເຮົາຍັງມີການບໍລິການຂາຍຍົກ, ຂາຍຍ່ອຍ, ຍົກເຫຼັກ ແລະ ນຳສົ່ງເຖິງທີ່ ເພື່ອອຳນວຍຄວາມສະດວກສະບາຍໃຫ້ແກ່ທ່ານ ດ້ວຍພະນັກງານທີ່ມີປະສົບການ. ໂຮງງານຄຳຮຸ່ງໄຊຈະເລີນ ອຸດສາຫະກຳເຫຼັກ ຕັ້ງຢູ່ບ້ານໂຊກໃຫຍ່ ເມືອງໄຊເສດຖາ ເຂດອຸດສາຫະກຳ ນະຄອນຫຼວງວຽງຈັນ. ໂຮງງານຄຳຮຸ່ງໄຊຈະເລີນ ອຸດສາຫະກຳເຫຼັກ ຈຳກັດຜູ້ດຽວ ຍັງມີສາຂາສອງແຫ່ງ. ສາຂາທີ 1 ຕັ້ງຢູ່ເສັ້ນທາງ T4 ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທລະສັບ 020 555 04 695 021 35 1304. ສາຂາທີ 2 ຕັ້ງຢູ່ເສັ້ນທາງດົງໂດກ ສີເກີດ ບ້ານໜອງກະເລົາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂທລະສັບ 020 555 04 695 021 35 1304. ເຫຼັກດີ ມີຄຸນນະພາບ ຕ້ອງໂຮງງານເຫຼັກຄຳຮຸ່ງໄຊຈະເລີນ. ເອົາລະ ກັບເຂົ້າມາໃນໄລຍະນີ້ ພວກເຮົາກໍຍັງຢູ່ກັບພາບບັນຍາກາດສວຍໆງາມໆຂອງຊົນເຜົ່າຜູ້ນ້ອຍ. ເພື່ອບໍ່ເປັນການເສຍເວລາ, ພວກເຮົາໄປຕິດຕາມຮັບຊົມກັນຕໍ່. ໃນເວລາມີງານບຸນ ເຂົາເຈົ້າຈະໃສ່ຊຸດສີດຳ, ຜ້າພັນແອວສີບົວ, ມີມີດນ້ອຍຂັດແອວ. ສຳລັບແມ່ຍິງແມ່ນນຸ່ງຊຸດເຄື່ອງສີດຳ, ແຂ່ງພັນດ້ວຍແພຂາວ, ນັບແຕ່ບີແຂ່ງຮອດຫົວເຂົ່າ, ນຸ່ງສິ້ນຝ້າຍສີດຳ, ບໍ່ມີຫົວ, ບໍ່ມີຕີນ. ສ່ວນເສື້ອກໍແມ່ນສີດຳທີ່ເປັນເອກະລັກ ທີ່ເປັນລັກສະນະຄໍປັດ. ແຕ່ດຽວນີ້ ຕາມຄໍເສື້ອກໍມີການຫຍິບແຖບສີທີ່ຖັກແຊວດ້ວຍລວດລາຍຕື່ມ, ຫົວປົກດ້ວຍຜ້າທີ່ມີລວດລາຍຂອງການຖັກແຊວ, ເຮັດເປັນພົ້ວປະດັບເອ້ອ້ອມຫົວ ແລ້ວໃສ່ປອກແຂນ, ປອກຄໍ, ຕຸ້ມຫູໃຫຍ່ທີ່ເຮັດດ້ວຍເງິນ ແລະ ມີຖົງພາຍ. ຕາມຂອບຖົງກໍເອ້ຍ້ອງໄປດ້ວຍສີສັນທີ່ງົດງາມ. ເຄື່ອງນຸ່ງຂອງຖືທັງໝົດນັ້ນ ແມ່ນສິລະປະຫັດຖະກຳພື້ນເມືອງທີ່ມາຈາກຫົວຄິດປະດິດສ້າງ ຈາກສີໄມ້ລາຍມືຂອງຊົນເຜົ່າເອງເປັນຜູ້ຜະລິດຂຶ້ນ. ເຊິ່ງເລີ່ມຕົ້ນຈາກການປູກຝ້າຍ, ເກັບດອກຝ້າຍມາເຮັດເປັນເສັ້ນ, ແລ້ວນຳມາຕ່ຳເປັນແຜ່ນແພ ເພື່ອມາຫຍິບເປັນເຄື່ອງນຸ່ງຫົ່ມ. ນອກຈາກການຕ່ຳຫູກທໍໄໝແລ້ວ, ຊົນເຜົ່ານີ້ຍັງສາມາດຜະລິດເຄື່ອງສິລະປະ, ຫັດຖະກຳ ແລະ ຜະລິດຕະພັນວັດທະນະທຳທ້ອງຖິ່ນພື້ນບ້ານ ທີ່ເຮັດດ້ວຍໄມ້ສຳລັບໃຊ້ໃນເຮືອນ. ອາຫານການກິນທີ່ເປັນເອກະລັກແບບສະເພາະພື້ນເມືອງທ້ອງຖິ່ນນັ້ນ ໄດ້ແກ່ອາຫານສາມປະເພດ ເຊັ່ນ ແຈ່ວກູຜາທຸງ. ແຈ່ວກູຜາທຸງໝາຍເຖິງແຈ່ວຜັກຫອມ, ເຊິ່ງມີວິທີການປຸງແຕ່ງໂດຍການເອົາຜັກຫອມໝົກ, ໝາກເຜັດຈີ່ ແລະ ມາຕຳປະສົມກັນດ້ວຍເຄື່ອງປຸງຕ່າງໆ, ຂົ້ວເລືອດປະກອບ ເອາະໄກ່ໃສ່ໝາກໂຕ່ນປະສົມກັບເຂົ້າເບືອ. ໃສ່ເກືອ, ໝາກເຜັດ ແລະ ເຄື່ອງອື່ນໆ. ດ້ານຮີດຄອງປະເພນີ, ພິທີກຳ ແລະ ຄວາມເຊື່ອຖືຂອງຊົນເຜົ່າຜູ້ນ້ອຍ ມີການປະສົມປະສານກັນລະຫວ່າງພຸດທະສາສະໜາ ແລະ ພິທີຄວາມເຊື່ອຖືທາງຜີ. ເຂົາເຈົ້າມີການຫຼິ້ນບຸນປີໃໝ່, ມີການບາສີສູ່ຂວັນ. ເມື່ອກໍລະນີເຈັບເປັນກໍມີການຈັດພິທີຕ່າງໆ ເອີ້ນຂວັນ. ນອກຈາກນັ້ນແລ້ວ, ຍັງມີພິທີກຳຕ່າງໆ ທີ່ກ່ຽວຂ້ອງກັບການປູກຝັງໃນແຕ່ລະດູການ. ບຸນປະເພນີ, ເຂົາເຈົ້າມັກພາກັນເຮັດບຸນໝາກຂ່າງ ແລະ ແຂ່ງຂັນກັນຕີກອງຫາງ, ໃຊ້ເວລາການເຮັດບຸນເຖິງ 7 ມື້ 7 ຄືນ. ເຄື່ອງປະກອບໃນການເຮັດບຸນກໍຕ້ອງມີເຜືອກ, ມັນ, ຊີ້ນ, ປາ ແລະ ໝູແຫ້ງ ແລະ ໜູແຫ້ງ. ການເຮັດບຸນປະເພດນີ້ເບິ່ງແລ້ວຄ້າຍຄືບຸນກະເລີກຂອງຊົນເຜົ່າກຶມມຸ. ດ້ານສິລະປະພື້ນເມືອງຂອງຊົນເຜົ່າຜູ້ນ້ອຍ ນັບວ່າອຸດົມສົມບູນໄປດ້ວຍກອນຂັບ, ກອນລຳ, ເນື້ອຮ້ອງທຳນອງເສບ, ເຄື່ອງດົນຕີປະເພດກອງ, ຄ້ອງ, ແຄນ ແລະ ມີບົດຟ້ອນພື້ນເມືອງທີ່ເປັນເອກະລັກຂອງບັນດາເຜົ່າ ຄືບົດຟ້ອນກະຊິສະ ທີ່ມີຄວາມໝາຍວ່າ ຄວາມເກັ່ງກ້າສາມາດ. ສ່ວນສິລະປະການຂັບລຳນັ້ນ, ເຂົາເຈົ້າຈະມີຂັບໂສກ, ເຊິ່ງຖືວ່າເປັນທີ່ຮູ້ຈັກກັນຂອງຊົນເຜົ່າ, ຈະນຳໃຊ້ເຂົ້າໃນກິດຈະກຳທາງຮີດຄອງປະເພນີ, ພິທີກຳຕ່າງໆ. ນອກຈາກນັ້ນ, ຊົນເຜົ່າຜູ້ນ້ອຍຍັງມີປະເພນີຄວາມເຊື່ອຖືຫຼາຍຢ່າງທີ່ງົດງາມ ທີ່ເຂົາເຈົ້າຍັງພາກັນອະນຸລັກ ເຊັ່ນ ປະເພນີການເກີດ. ສ່ວນຫຼາຍແມ່ຍິງຈະເກີດລູກຢູ່ໃນເຮືອນ. ເວລາເກີດລູກຜູ້ຊາຍຕ້ອງໄດ້ອອກຈາກເຮືອນກ່ອນ. ພາຍຫຼັງເກີດລູກແລ້ວ, ຜູ້ເປັນຜົວຕ້ອງເຮັດຮີດຕາມພິທີກຳ ຄືຍ່າງອ້ອມເຮືອນສາມຮອບ ຈຶ່ງສາມາດຂຶ້ນເຮືອນໄດ້. ຕາມຮີດຄອງແລ້ວ, ເຂົາຈະມີຂໍ້ຫ້າມ ແລະ ການຄະລຳຫຼາຍຢ່າງໃນເວລາຖືພາ ເພື່ອໃຫ້ລູກເກີດມາສວຍງາມ ແລະ ເກີດງ່າຍ. ປະເພນີການແຕ່ງດອງ ເມື່ອບ່າວສາວເຖິງອາຍຸກະສຽນ ແລະ ມີຄວາມຮັກມັກ ຫວັງຈະສ້າງຄອບຄົວນຳກັນ, ຜູ້ເປັນລູກຕ້ອງຂໍຄວາມປຶກສາຫາລືນຳພໍ່ແມ່ກ່ອນ, ແລ້ວພໍ່ແມ່ຈຶ່ງເອີ້ນເອົາພີ່ນ້ອງມາໂອ້ລົມ ຖາມຄວາມເຫັນວ່າ ຈະເຫັນດີຫຼືບໍ່. ຖ້າຍາດຕິພີ່ນ້ອງຕົກລົງເອກະພາບກັນ, ກໍຈະປຶກສາຫາລືຊອກຫາມື້ຫາຍາມ ເພື່ອຊອກຫາພໍ່ສື່ ຫຼື ນາຍທາງ ໄປສູ່ຂໍສາວຕາມຮີດຄອງປະເພນີ, ເຊິ່ງທຸກຢ່າງຈະຕ້ອງປະຕິບັດຕາມຂັ້ນຕອນ. ປະເພນີການປຸກເຮືອນ. ຕາມປະເພນີຂອງຊົນເຜົ່າຜູ້ນ້ອຍ, ກ່ອນຈະຕັ້ງເຮືອນ ຕ້ອງນິມົນຄູບາອາຈານມາສູດຖອດ ເພື່ອປັດເປົ່າສິ່ງທີ່ຊົ່ວຮ້າຍໃນບໍລິເວນທີ່ຈະຕັ້ງເຮືອນກ່ອນ. ຕາມຄວາມເຊື່ອຖືກັນວ່າ ໃນບໍລິເວນນັ້ນໆ ອາດຈະມີເຈົ້າຖິ່ນເຈົ້າຖານປົກປັກຮັກສາຢູ່, ຈຶ່ງຈະຕ້ອງມີຂັນຫ້າ, ຂັນແປດ, ທູບທຽນ, ດອກໄມ້ໄປບູຊາ ແລະ ເຮັດພິທີກຳກ່ອນ. ຈາກນັ້ນຈຶ່ງຂຸດຂຸມເພື່ອຕັ້ງເສົາ, ໂດຍທີ່ຕັ້ງເສົາຄ້ຳເສົາຄູນກ່ອນ, ແລ້ວຈຶ່ງເຮັດໄປຕາມຂັ້ນຕອນ. ປະເພນີຂອງຊົນເຜົ່າຜູ້ນ້ອຍນີ້ ຍັງມີຫຼາຍໆປະເພນີທີ່ໜ້າສົນໃຈ. ປະຫວັດຄວາມເປັນມາ ແລະ ເອກະລັກ ວິຖີຊີວິດວັດທະນະທຳທີ່ກ່າວມານັ້ນ ລ້ວນແຕ່ແມ່ນເອກະລັກທີ່ດີງາມຂອງຊົນເຜົ່າພູນ້ອຍ, ເຊິ່ງສືບທອດມາຈາກບັນພະບຸລຸດທີ່ໄດ້ສ້າງແບບແຜນການດຳລົງຊີວິດທີ່ຕິດພັນກັບທຳມະຊາດ, ເຮັດໃຫ້ແຂກທີ່ໄດ້ມາຮູ້ມາເຫັນກໍຮູ້ສຶກປະທັບໃຈ. ມາຮອດປັດຈຸບັນ, ຊີວິດວັດທະນະທຳທີ່ດີງາມ ແລະ ສົດໃສນີ້ກໍຍັງປາກົດໃຫ້ເຫັນຢູ່, ເຖິງແມ່ນວ່າສ່ວນໜຶ່ງໄດ້ມີການປ່ຽນແປງໄປຕາມສະພາບການເວລາກໍຕາມ, ແຕ່ວັດທະນະທຳອັນດີງາມນີ້ ຊາວເຜົ່າພູນ້ອຍກໍຍັງພ້ອມພາກັນອະນຸລັກຮັກສາໄວ້ ໃຫ້ຍືນຍົງຄົງຕົວຢູ່ໃນຄັງສາງວັດທະນະທຳແຫ່ງຊາດລາວຕໍ່ໄປ. ນັ້ນກໍແມ່ນວິຖີຊີວິດ, ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊົນເຜົ່າພູນ້ອຍ ທີ່ເຂົາເຈົ້າຍັງຮັກສາໄວ້ໄດ້ຈົນເຖິງທຸກວັນນີ້. ມາຮອດນີ້ເວລາທາງລາຍການພວກເຮົາກໍໄດ້ໝົດລົງແລ້ວ, ກໍຕ້ອງຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນໃຈດີພວກເຮົາຕະຫຼອດມາ, ນັ້ນກໍຄື ຮ້ານຂາຍຄຳພູວົງ, ໂຮງແຮມດອນຈັນພາເລດ, ບໍລິສັດນ້ຳຫວານລາວຈຳກັດ, ບໍລິສັດປະກັນໄພແຫ່ງປະເທດລາວ, ລັດວິສາຫະກິດລາວໂທລະຄົມ, ບໍລິສັດເຫຼັກຮູບປະພັນຄຳຮຸ່ງໄຊຈະເລີນ ແລະ ກໍຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ການຕິດຕາມຊົມລາຍການ. ມາຮອດນີ້ ຂ້າພະເຈົ້າ ສຸດາພອນ ສີໄກພັກ ພ້ອມທີມງານລາຍການເຜີຍແຜ່ຊີວິດວັດທະນະທຳ ກໍຕ້ອງຂໍກ່າວຄຳວ່າ ສະບາຍດີ.